ມາແລ້ວວ່າ ຮັລໂຫຼ ມາແລ້ວຈ້າ ສາວໆ ໃຫ້ນ້ອງຕາຍໃຈ ສ້າງມາເປັນຜູ້ຊາຍຕາສັ້ນແທ້ນໍ ສະຫວັດດີຈ້າທຸກຄົນ ນົກມາແລ້ວ ໃຫ້ກັນເດີ ເຮົາຕ້ອງບອກວ່ານົກມາແລ້ວແມ່ນບໍ່? ຝາກຕິດຕາມ ມັກອ້າຍຫຼາຍເດີ ຮັລໂຫຼ ສະຫວັດດີ ດຽວນົກເອົານີ້ຂຶ້ນກ່ອນ ສະບາຍດີນ້ອງໄລຄົນງາມເນາະ ສະບາຍດີອ້າຍຈັນທະວີ ອ້າຍຮັກຢູ່ທາງຫຼວງພະບາງແມ່ນບໍ່? ເປັນແນວໃດ ຝົນຕົກ ໄດ້ຍິນຂ່າວວ່ານ້ຳຖ້ວມແມ່ນບໍ່? ຢູ່ຫຼວງພະບາງເນາະ ສະບາຍດີ ທັກທາຍທຸກຄົນລະກັນ ບໍ່ໄດ້ເຈີນົກຫຼາຍມື້ແລ້ວເນາະ ດຽວມື້ນີ້ແມ່ຄ້າໃຈດີອີກແລ້ວທຸກຄົນ ແມ່ຄ້າໃຈດີ ດຽວມື້ນີ້ເນາະ ຈະມາແຈກໂປຣແບບເດັດໃນເລື່ອງຂອງຄຣີມພ້ອມ ແລ້ວກະຈະມາແຈກເງິນສົດເນາະ ສຳລັບໃຜທີ່ພ້ອມຈະມາຫຼິ້ນເກມນຳກັນໃນມື້ນີ້ລະກັນ. ລິບສະຕິກອັນໜຶ່ງທໍ່ໃດ? ໂອເຄ ນ້ອງໄວມາຖືກປະເດັນເລີຍເນາະ ມາຖືກປະເດັນເລີຍ. ເຮີ້ຍ ນົກເວົ້າສຽງດັງບໍ່? ນົກຈະເບົາເພງກ່ອນ ເບົາເພງກ່ອນນະ. ນົກເວົ້າສຽງດັງບໍ່? ນ້ອງໄວເຂົ້າມາຖືກປະເດັນເລີຍ ບອກວ່າລິບກັບເທົ່າໃດແມ່ນບໍ່? ລິບນະ ມື້ນີ້ສະເພາະໄລນີ້ ດຽວນົກແຈກກ່ອນ ແລ້ວນົກຈະແຈກໂປຣລິບສະຕິກນະຈ໊ະເນາະ ຊື້ຫ້າແທ່ງ ແຖມໃຫ້ແທ່ງໜຶ່ງ ລາຄາແບບລາຄາສົ່ງເລີຍເນາະ ລາຄາສົ່ງເລີຍ ເຮົາຈະບໍ່ໃຫ້ລາຄາປີກອີກ 950 ບາດ ເຈົ້າຈະໄດ້ຫ້າແທ່ງໄປ. ໄກ່ງາມຍ້ອນຄົນ ຄົນງາມຍ້ອນຫຍັງ? ຕອບນົກມາແດ່. ອ້າຍແກ້ວແມ່ນບໍ່? ງາມແທ້ ຂອບໃຈຫຼາຍໆຈ້າເນາະ ຝາກຕິດຕາມເພຈນົກແດ່ເນາະ ຖ້າແບບຢາກເຫັນ ຫຼື ຢາກອັບເດດເລື່ອງຂອງສຸຂະພາບເນາະ ກົດຕິດຕາມເພຈນົກມາໃຫ້ແດ່ ຕາມທີ່ທຸກຄົນໄດ້ເຫັນຢູ່ໃນເພຈນະ ນົກກໍບໍ່ໄດ້ອອກມາໄລ ກໍຄືຖືວ່າຫຼາຍມື້ແລ້ວເດ້ເນາະ ຫຼາຍມື້ແລ້ວ. ສຳລັບມື້ນີ້ນົກກໍມາແບບຢາກຕອບແທນເນາະ ຄົນທີ່ບໍ່ວ່າຈະຕິດຕາມເພຈ ຫຼື ລູກຄ້າເນາະ ລູກຄ້າປະຈຳ ຫຼື ລູກຄ້າໃໝ່ກໍຕາມ. ດຽວມື້ນີ້ເຮົາມາຫຼິ້ນເກມກັນລະກັນ ແລະ ນົກຂໍຖາມທຸກຄົນທີ່ຢູ່ໃນນີ້ວ່າ ໄກ່ງາມຍ້ອນຄົນແມ່ນບໍ່? ແລ້ວຄົນນັ້ນນະງາມຍ້ອນຫຍັງ? ລອງພິມກັນເຂົ້າມາວ່າຕາມທີ່ເຈົ້າເບິ່ງ ຫຼື ສາຍຕາຂອງເຈົ້າເອງນະ ເຈົ້າເຫັນວ່າຜູ້ຍິງ ຫຼື ມະນຸດເຮົານີ້ນະ ຄົນເຮົານີ້ນະ ຈະງາມໄດ້ ບໍ່ຈຳເປັນຕ້ອງງາມຢ່າງດຽວແມ່ນບໍ່? ມັນມີຫຼາຍຮູບແບບທີ່ຈະສ້າງໃຫ້ຜູ້ຍິງຂອງເຮົານະ ສາມາດງາມໄດ້. ມີຫຍັງແດ່? ໄກ່ງາມຍ້ອນຄົນ ຄົນງາມຍ້ອນແຕ່ງແມ່ນບໍ່? ສະບາຍດີນ້ອຍ ສຸນດາລາ ໃຜທີ່ແບບວ່າຄອມເມັນ ຫຼື ໃຫ້ຄຳຕອບນີ້ນີ້ນະວ່າ ໄກ່ງາມຍ້ອນຄົນ ຄົນງາມຍ້ອນແຕ່ງ ຖ້າໃຜພິມທີ່ແບບຖືກໃຈນົກ ທີ່ນົກອ່ານແລ້ວແບບປະທັບໃຈ ນົກຈະແຈກເງິນສົດໃຫ້ເລີຍ 20,000 ກີບເນາະ ເກມລະ 20,000 ກີບນະຈ໊ະເນາະ ເກມລະ 20,000 ກີບ ຢາກໂອນເຂົ້າບັນຊີກໍໄດ້ ຫຼື ຢາກໃຫ້ນົກເຕີມບັດເຕີມເງິນກໍໄດ້ເຊັ່ນດຽວກັນເນາະ ໂອເຄ. ວ່າແນວໃດ? ອາທິດໜ້າເອົາລິບສະຕິກໃຫ້ແດ່ເດີອັນໜຶ່ງ. ໂອເຄຈ້າ ນ້ອງໄວ ນ້ອງໄວເອົາແບບຫ້າແຖມໜຶ່ງໄປເລີຍເນາະ ຄຸ້ມເກີນລາຄາ. ດຽວນົກຈະເອົາສີມາໃຫ້ເບິ່ງລະກັນນະ ກ່ອນທີ່ນົກຈະແຈກເນາະ. ຄັນໄດ້ອ້າຍມາເປັນແຟນ ເບິ່ງກ້າມເບິ່ງແຂນ ເປັນມັດໆ ສາມາດຫຼໍ່ ເປັນຕາເອົາໄປ. ລອງພິມກັນເຂົ້າມາ ໄກ່ງາມຍ້ອນຄົນ ຄົນງາມຍ້ອນຫຍັງ? ຖືກໃຈກຳມະການ ແລ້ວກຳມະການຈະແຈກເງິນຟຣີໃຫ້ໄປເລີຍເນາະ 20,000 ກີບນະ. ບໍ່ແມ່ນນ້ອຍໆເດ້ ຂາຍເຄື່ອງກໍຕາມ ກ່ອນຈະໄດ້ກຳໄລ 20,000 ກີບ ກໍບໍ່ແມ່ນເລື່ອງງ່າຍເດ້ເນາະທຸກຄົນເນາະ. ແຕ່ມື້ນີ້ນົກຈະມາຕອບແທນລູກຄ້າລະກັນ ທີ່ໜ້າຮັກກັນທຸກຄົນ. ສະບາຍດີເອື້ອຍລວຍຄົນງາມ ເຈ້ໃຫຍ່ໃຈດີຂອງເຮົາມາແລ້ວ. ໃຜເຂົ້າມາ ນີ້ແຫຼະ ຖ້າມາແລ້ວກໍໂບກມືວ່າມາແລ້ວ ຫຼືຖ້າໃຜຍັງບໍ່ເຄີຍເຂົ້າມາໃນໄລຟ໌ນົກເນາະ ຍັງບໍ່ເຄີຍເຫັນນົກໄລຟ໌ສົດ ພິມຊື່ຫຼິ້ນຕົວເອງມາເນາະ ເຮົາຈະໄດ້ຕິດ ຫຼືກົດຕິດຕາມເພຈນົກກໍໄດ້ເນາະ ເຮົາຈະ ເຮີ້ຍ ໄກ່ງາມຍ້ອນຄົນ ຄົນງາມຍ້ອນຫຍັງ ພິມກັນເຂົ້າມາ ແລະ ນົກຢາກມີຄຳຖາມ ຢາກຖາມທຸກຄົນເລີຍວ່າ ສິ່ງທີ່ຜູ້ຍິງຂາດບໍ່ໄດ້ຫັ້ນນະ ແມ່ນອີ່ຫຍັງເນາະ? ລິບສະຕິກທີ່ເຮົາຕ້ອງມີ ຜູ້ຍິງນະ ເຂົາເອີ້ນວ່າ ເປັນຫຍັງເຮົາຕ້ອງມີລິບສະຕິກທີ່ແບບຫຼາກຫຼາຍ ທີ່ແບບຫຼາຍອັນຫຼາຍຢ່າງຫຼາຍສີເນາະ? ສຳລັບນົກເອງ ສິ່ງສຳຄັນເລີຍ ນົກຈະເປັນຄົນທີ່ບໍ່ມັກພາຍກະເປົາໃຫຍ່ເນາະ. ສະບາຍດີເຈນນີ້ຄົນງາມຈ້າ ໂອ້ໂຫ ມື້ນີ້ເຂົ້າມາໄລຟ໌ທັນເສີຍວ່າ ນ້ອງເຈນນີ້ຄົນງາມພັນລ້ານຂອງເຮົາ 1,000 ລ້ານ ສອງຫົວລ້ານພ້ອມເນາະດຽວນີ້. ສາວເຈນນີ້ຂອງເຮົາ ມີງູເຮັງທີ່ດີສຸດໆເນາະ ໜ້າຜາກແບບ ໂອ້ໂຫ ເຕັງຕຶງດ້ວຍຄຣີມຫ້ອຍໄໝລິບອັບຂອງເຮົານັ້ນເອງນະຈ໊ະ. ຢູ່ໃສ? ໄກ່ງາມຍ້ອນຄົນ ຄົນງາມຍ້ອນແຕ້ມ. ແຕ້ມແນວໃດລະ? ແຕ້ມແນວໃດ? ກໍເຕັມໃຈຈະຮັກກັນ. ກົດແຊອອກໄປຄົນລະສາມແຊ ສີ່ແຊ ຫ້າແຊ ແລ້ວແຕ່ເລີຍເນາະ. ນົກຈະແຈກເງິນສົດໃຫ້ເລີຍມື້ນີ້ ໃຜທີ່ຄອມເມັນມາ ບໍ່ເຫັນຮອດເດືອນແລ້ວ. ແມ່ນແຫຼະ ຍ້ອນນົກບໍ່ໄດ້ມາດົນແລ້ວ ນົກຈຶ່ງຈະມາແຈກເງິນສົດໃຫ້ກັບທຸກຄົນ ພ້ອມໂປຣເນາະ ໂປຣເດັດໆຂອງເຮົາ ບໍ່ວ່າຈະເປັນລິບສະຕິກ ບໍ່ວ່າຈະເປັນແປ້ງຄຸຊຊັນລິບອັບຂອງເຮົາ ບໍ່ວ່າຈະເປັນຄຣີມຫ້ອຍໄໝເນາະ. ຈົບໄລຟ໌ນີ້ແລ້ວ ນົກແຈກເງິນໃຫ້ກັບຄົນທີ່ເຂົ້າມາແລ້ວ ຫຼືຄອມເມັນກັນເຂົ້າມານີ້ນະ ນົກຈະແຈກໂປຣໃຫ້ພ້ອມເນາະ. ຄຣີມຫ້ອຍໄໝ ໃຜທີ່ຢາກໃຫ້ໜ້າຂອງເຮົາເຕັງຕຶງເນາະ ແບບ ເຂົາເອີ້ນວ່າຫຍັງວະ ບໍ່ໄດ້ແມ່ນວ່າທາແລ້ວມັນຈະຂາວນະ. ໃຜທີ່ໜ້າແຫ້ງເນາະ ໜ້າບໍ່ເຕັງບໍ່ຕຶງຈັ່ງຊີ້ຫັ້ນນະ ຢາກໃຫ້ໜ້າຂອງເຮົານັ້ນມັນອຸ້ມນ້ຳ ໜ້າແບບມີອໍຣາເນາະ ແບບຈະບອກວ່າພ້ອມທີ່ຈະອອກບ້ານໃນທຸກເມື່ອນະ. ສາວນ້ອຍ ໄກ່ງາມຍ້ອນຄົນ ຄົນງາມຍ້ອນແຕ່ງ ອັນນີ້ແມ່ນຢູ່ແລ້ວເນາະ ຕາມທຳນຽມແນວໃດວະ ເຂົາເອີ້ນວ່າ ກ່ອນຈະງາມເຮົາກໍຕ້ອງແຕ່ງແມ່ນບໍ່? ແຕ່ມັນງາມໄດ້ໃນຫຼາຍໆຮູບແບບ ລອງພິມກັນເຂົ້າມາເບິ່ງເນາະ. ສາວນ້ອຍອະນຸສອນບອກວ່າ ໄກ່ງາມຍ້ອນຄົນ ຄົນງາມຍ້ອນແຕ້ມ ແມ່ນບໍ່? ເອື້ອຍຫຼຽນບອກວ່າ ບໍ່ເຫັນຮອດເດືອນແລ້ວເນາະ. ດຽວນ້ອງຈະອອກມາທຸກມື້ເລີຍແຫຼະ ໃຫ້ໄດ້ເຫັນກັນເນາະ ນັບຕັ້ງແຕ່ມື້ນີ້ເປັນຕົ້ນໄປ. ໄກ່ງາມຍ້ອນຄົນ ຄົນງາມຍ້ອນແຕ່ງ ສາວປາໂຊແມ່ນບໍ່? ບອກມາເນາະ. ມີ ງາມໆ ເຈນນີ້ບອກວ່າ ຫຍັງເກາະ ໂກດອາຍຸ. ໄກ່ງາມຍ້ອນຄົນ ຄົນງາມຍ້ອນດູແລຕົວເອງ. ເອີຍ ເຫັນບໍ່ ແສງພະຈັນຕອບມາເກືອບຖືກໃຈແລ້ວ. ຍ້ອນດູແລຕົວເອງ ດູແລແບບໃດລະເນາະ? ເຂົາເອີ້ນວ່າ ຄົນເຮົານີ້ນະ ຈະງາມໄດ້ ບໍ່ຈຳເປັນຕ້ອງຂາວ ຕ້ອງສູງ ຕ້ອງຫຸ່ນດີ ຕ້ອງເປະເວີ. ແຕ່ວ່າມັນມີໃນຫຼາຍໆຮູບແບບທີ່ຈະສ້າງເນາະ ໃຫ້ຜູ້ຍິງຂອງເຮົານີ້ນະ ໃຫ້ຄົນຂອງເຮົານະ ສາມາດງາມໄດ້. ມີຫຼາຍໆແບບເລີຍ. ລອງພິມກັນເຂົ້າມາຕາມຄວາມຄິດເຫັນຂອງທຸກຄົນເນາະ ແລະ ນົກຈະອ່ານວ່າ ເຮີ້ຍ ຄອມເມັນນີ້ນີ້ນະ ຮູ້ສຶກຟັງແລ້ວມັນຖືກໃຈ ມັນໂດນໃຈ ນົກແຈກເງິນໃຫ້ເລີຍ 20,000 ກີບເນາະ. ບໍ່ວ່າເຈົ້າຢາກໄດ້ໂອນເງິນສົດກໍໄດ້ ຫຼືຢາກໃຫ້ນົກເຕີມບັດໃຫ້ກໍໄດ້ເຊັ່ນດຽວກັນນະຈ໊ະ. ສະບາຍດີນ້ອງນຸດຄົນງາມ ໄດ້ຮັບເງິນທີ່ໂອນມາລຽບຮ້ອຍແລ້ວ. ມື້ນີ້ເຫັນໄປສົ່ງເຄື່ອງແບບປັງໆເລີຍແມ່ນບໍ່? ຂໍໃຫ້ເຮັງໆລວຍໆເນາະ. ທຸກຄົນມີຄວາມມັ່ງຄັ່ງໃນຕົວເອງຢູ່ແລ້ວຫັ້ນນະເນາະ, ແຕ່ຖ້າເຮົາມີຄວາມຕັ້ງໃຈຂາຍສະໝ່ຳສະເໝີ ໂພສເນາະ ເອົາລົງໃຫ້ຄົນອື່ນໄດ້ເຫັນວ່າເຮົາກຳລັງເຮັດສິ່ງນີ້ ພໍຄົນເຫັນປຶບ ເຂົາກໍຈະມາທັກຖາມເຮົາເນາະ. ມີສິ່ງດີໆມາດູແລຕົວເອງ ໄປເຮັດຫຍັງມາເນາະ? ບໍ່ໄດ້ເຮັດຫຍັງທັງນັ້ນເລີຍ. ຈະບອກວ່າດູແລຕົວເອງລ້ວນໆເນາະ. ງາມຍ້ອນທາລິບສະຕິກ True Me ອັນນີ້ກໍມີເຫດຜົນເນາະ, ແຕ່ວ່າເຫດຜົນຍັງບໍ່ພຽງພໍ ໜ້ອຍໂພດ. ສະບາຍດີຄົນງາມ ສະບາຍດີເອື້ອຍພອນຄົນງາມເນາະ USA ແມ່ນບໍ່? ເປັນແນວໃດ? ຕອນນີ້ຈັກໂມງແລ້ວເອື້ອຍພອນ? ມື້ໃດຈະມາຫຼິ້ນລາວ? ມື້ໃດຈະມາທ່ຽວລາວແດ່ເນາະ? ງາມຍ້ອນທາຄຣີມຫ້ອຍໄໝລິບອັບ ອັນນັ້ນມີສ່ວນ ນີ້ ຄຣີມຫ້ອຍໄໝລະດັບເຄົາເຕີແບຣນຂອງເຮົາເນາະ. ຈະບອກວ່ານາງເລີດອີ່ຫຼີ. ນົກຂໍຖາມສາວໆກ່ອນລະກັນເນາະ. ຈະບອກວ່າຊ່ວງນີ້ນົກຮູ້ສຶກວ່າໜ້າຕົວເອງກະເຕັງຕຶງເນາະ ອີ່ຫຼີ ເຕັງຕຶງ ລະກະຮູ້ສຶກວ່າມັນມີຄວາມແບບ ເຮົາທາຄຣີມປຶບຫັ້ນນະ ພໍເຮົາແຕ່ງໜ້າ ມັນຈະເຂົ້າໜ້າຂອງເຮົາດີນະເນາະ. ແລ້ວນົກແຕ່ງໜ້າຕັ້ງແຕ່ເຊົ້າເດນີ້ ມາຮອດຫ້ອງນົກກະເຕີມລິບສະຕິກເຂົ້າໄປເນາະ ປັດແກ້ມໜ້ອຍໜຶ່ງ ແລ້ວນົກກະມາໄລຟ໌ສົດ. ສະບາຍດີພີ່ນົກ ສະບາຍດີພີ່ເພັດ ເອີ້ນພີ່ນົກ ນົກກະເອີ້ນພີ່ເພັດນະ. ສະບາຍດີຈ້າ ບໍ່ເຫັນດົນແລ້ວ ເປັນແນວໃດ ສະບາຍດີບໍ່ເນາະ? ທາງອຸດອນຂອງເຮົາເຫັນແບບ ໂອ້ໂຫ ປັງໆກັນທັງນັ້ນເນາະ. ສິ່ງທີ່ນອນເບິ່ງນ້ອງນົກຄົນງາມ ອັນນີ້ ຂອບໃຈຫຼາຍໆຈ້າ. ສຳລັບນົກເອງເນາະ ເດີນທາງ ສິ່ງທີ່ນົກຂາດບໍ່ໄດ້ເລີຍ ນັ້ນກໍຄືລິບສະຕິກ. ແພັດຢູ່ລາວແມ່ນບໍ່? ດຽວປະມານກາງເດືອນ ຫຼື ຕົ້ນເດືອນໜ້າພຸ້ນແຫຼະ ນົກໄດ້ກັບລາວເນາະ. ນົກຈະບອກວ່າ ເປັນຫຍັງຜູ້ຍິງຕ້ອງມີອຸປະກອນເຍອະແຍະມາກມາຍ? ຍ້ອນວ່າເຮົາກະຢາກງາມຫັ້ນແຫຼະເນາະ ເຮົາກະຢາກງາມຕະຫຼອດຫັ້ນແຫຼະເນາະ. ຮູ້ສຶກວ່າສຽງນົກຈະໃຫຍ່ບໍ່? ບໍ່ແມ່ນສຽງແຕກສາວເດ້ເນາະ ແຕ່ວ່າຊ່ວງນີ້ຮູ້ສຶກວ່າມັນເຈັບຄໍແຮງ. ບໍ່ໄດ້ກິນກາເຟ ເຊື່ອບໍ່? ບໍ່ໄດ້ກິນກາເຟເປັນອາທິດແລ້ວ ໃຈຈະຂາດແລ້ວນີ້ນະເນາະ ເພາະວ່າເປັນໄອແລ້ວ. ຖ້າເຮົາເປັນໄອນະ ຢາກໃຫ້ທຸກຄົນຫຼີກລ່ຽງບໍ່ໃຫ້ກິນກາເຟເນາະ ເພາະຖ້າເຮົາກິນກາເຟມັນກໍບໍ່ເຊົາຈັກເທື່ອຈັ່ງຊີ້ນະ. ສຳລັບໃຜທີ່ ນົກຈະບໍ່ຟ້າວແຈກ ດຽວນົກຈະເວົ້າສັບພະຄຸນລິບໃຫ້ຟັງກ່ອນເນາະ. ໃຜພິມເຂົ້າມາ ຖ້າຖືກໃຈນົກກໍຈະແຈກໃຫ້ ພິມກັນເຂົ້າມາຈ້າ. ຄອມເມັນແລ້ວແຕ່ຄວາມຄິດເຫັນຂອງແຕ່ລະຄົນເນາະ ວ່າຄົນເຮົາບາງທີມັນກະຄວາມຄິດ ຫຼືບອກວ່າ ເຮີ້ຍ ເຮົາເບິ່ງຄົນນີ້ນະ ງາມນີ້ນະ ມັນງາມຈາກອີ່ຫຍັງເນາະ. ດຽວນົກຈະເລົ່າສັບພະຄຸນຂອງລິບສະຕິກໃຫ້ຟັງກ່ອນວ່າ ໃຜທີ່ກຳລັງຄ້າຂາຍຢູ່ຕອນນີ້ເນາະ ຫຼືເຮັດທຸລະກິດເນາະ ຫຼືເຈົ້າເອງເປັນພະນັກງານຈັ່ງຊີ້ນີ້ນະ ຫຼືເຈົ້າເອງຂາຍເຄື່ອງຢູ່ຕະຫຼາດ ບໍ່ວ່າຈະຂາຍເຄື່ອງອອນລາຍ ອອບລາຍກໍຕາມ ຖ້າເຈົ້າເປັນຄົນໜຶ່ງທີ່ເຈີກັບຜູ້ຄົນເນາະ ເຈີຄົນຈັ່ງຊີ້ນະ ໄປເຈີໜ້າເຈີຕາໂດຍທີ່ເຮົາຈະໂອ້ລົມກັນນີ້ນະ ໃນມື້ນີ້ເຮົາມີຂອງດີຈະມາບອກຕໍ່ເນາະ. ຈະມາບອກຕໍ່ວ່ານີ້ເປັນລິບທູມີເນາະ ທີ່ຈະເສີມ ເຂົາເອີ້ນວ່າຫຍັງວະ ໄປເສີມໃຫ້ກັບຜູ້ຍິງເຮົານີ້ນະ ບໍ່ວ່າເຈົ້າຈະຄ້າຂາຍກໍຕາມເນາະ ເຈົ້າຄ້າຂາຍແລ້ວ ເຈົ້າທາລິບນີ້ລົງໄປ ມັນຈະເຕີມຄວາມໝັ້ນໃຈໃຫ້ກັບເຈົ້າ. ເວລາເຈົ້າລົມ ຫຼືເວລາເຈົ້າເວົ້າກັບລູກຄ້າ ລູກຄ້າກໍຈະ ເຂົາເອີ້ນວ່າເປັນລິບເສີມບາລະມີເນາະ ເສີມບາລະມີ ເຮັດໃຫ້ເຮົານະງາມຂຶ້ນ. ເວລາທີ່ເຮົາເວົ້າ ຄຳເວົ້າຂອງເຮົາ ມັນກໍຈະໄປໂດນອົກໂດນໃຈຂອງລູກຄ້າທີ່ເຮົາກຳລັງຈະລົມຫັ້ນນະເນາະ. ອັນນີ້ມັນກໍເປັນຄວາມເຊື່ອເນາະ ແລ້ວແຕ່ບຸກຄົນວ່າເຈົ້າຈະເຊື່ອຄືທີ່ນົກເວົ້າບໍ່ ແຕ່ນົກເຊື່ອ. ແລະເວລາທີ່ເຮົານັ້ນຫັ້ນນະ ທາລິບແລ້ວ ມັນເຮັດໃຫ້ເຮົາມີຄວາມໝັ້ນໃຈ. ເວລາເຮົາປິດການຂາຍໃຫ້ກັບລູກຄ້າ ມັນກໍເຮັດໃຫ້ການຂາຍຂອງເຮົານັ້ນມັນງ່າຍຂຶ້ນເນາະ. ເຈົ້າເຄີຍສັງເກດບໍ່? ແພັດຢູ່ລາວ ງາມຍ້ອນດູແລໂຕເອງດີ ແລະໃສ່ແຕ່ຂອງດີ ດີຈຶ່ງງາມ ແມ່ນບໍ່ນ້ອງໄວ? ອັນນັ້ນກະແມ່ນ. ນົກຈະເລົ່າກ່ອນ ນົກຈະປຽບທຽບງ່າຍໆໃຫ້ເຈົ້າເບິ່ງເນາະ. ອັນນີ້ເປັນລິບເສີມ ເອີ້ນວ່າເສີມຄວາມມັ່ງຄັ່ງໃນໂຕເຈົ້າຫັ້ນແຫຼະ ເສີມສະເໜ່ເນາະ ໃຫ້ເຮົານະມີຄວາມແບບດຶງດູດທີ່ມັນແຕກຕ່າງຈາກຄົນອື່ນນະນະທຸກຄົນ. ອັນນີ້ນົກເລົ່າແບບນີ້ໃຫ້ຟັງລະກັນເນາະ. ຖ້າເຈົ້າເຊື່ອ ຫຼືບໍ່ເຊື່ອກໍຕາມ ແລະຖ້າເຈົ້າເຊື່ອ ເຈົ້າຟັງສິ່ງທີ່ນົກຈະເວົ້າຕໍ່ໄປນີ້ລະກັນ. ນົກຍົກຕົວຢ່າງເນາະ. ດຽວນົກຝາກໄວ້ຢູ່ບ່ອນນີ້ກ່ອນນະ. ບໍ່ວ່າຈະເປັນລິບສະຕິກກໍຕາມທຸກຄົນ. ສະບາຍດີລຸງແຂ້ງຄົນຫຼໍ່ຂອງເຮົາເນາະ. ບໍ່ວ່າຈະເປັນລິບສະຕິກກໍຕາມ, ບໍ່ວ່າຈະເປັນແປ້ງກໍຕາມ, ບໍ່ວ່າຈະເປັນກະເປົາເງິນກໍຕາມ, ບໍ່ວ່າຈະເປັນໂທລະສັບກໍຕາມເນາະ. ເວລາທີ່ເຮົາຈະເກັບຫັ້ນນະ, ເວລາທີ່ເຮົາຈະເກັບ ຫຼືເວລາທີ່ເຮົາຈະວາງ ຫຼືເວລາທີ່ເຮົາຈະເອົາອອກມາໃຊ້ ເຮົາຕ້ອງຮັກສາມັນເນາະ. ຢາກໃຫ້ຜູ້ຍິງຂອງເຮົາຟັງໄວ້. ບາງທີເຮົາທາໄປແລ້ວນະ ເຮົາ າກໍຖິ້ມໄປ ຫຼືຈັ່ງຊີ້ນະ. ສົມມຸດນົກຍົກຕົວຢ່າງເນາະ ເປັນກະເປົານົກແມ່ນບໍ່? ນົກທາແລ້ວນົກວາງຖິ້ມແບບນີ້ນະ ເຮີ້ຍ ສິ່ງນີ້ນະ ມັນຈະມາເສີມເຮົາບໍ່? ສິ່ງໃດກໍຕາມ ຖ້າເຮົາຮັກ ເຮົາຖະໜອມມັນນະ ມັນກໍຈະຢູ່ກັບເຮົາໄປດົນໆ ມັນກໍຈະເອີ້ນຊັບ ຫຼືເອີ້ນສິ່ງດີໆເຂົ້າມາຫາເຮົາເນາະ. ອັນນີ້ເລື່ອງງ່າຍໆເລີຍ ຜູ້ຍິງກໍເຊັ່ນດຽວກັນ ຖ້າເຮົາດູແລຕົວເອງ ເບິ່ງແຍງຕົວເອງດີໆເນາະ ບໍ່ຕ້ອງໄປຫາໃສໃນເລື່ອງຄວາມຮັກ ໃນເລື່ອງຂອງຄົນເອັນດູເຮົາ ລູກຄ້າເອັນດູເຮົາ ຈັ່ງຊີ້ຫັ້ນນະເນາະ. ຖ້າເຮົາດູແລຕົວເອງດີ ດູແລຕົວເອງງາມ ອັນນີ້ກໍເປັນເຄັດລັບໜຶ່ງທີ່ນົກຢາກມາແບ່ງປັນໃຫ້ກັບຜູ້ຍິງຂອງເຮົາ. ສະບາຍດີອ້າຍຈັນທອນ ສະບາຍດີຈ້າ. ລິບມະຫາສະເໜ່ເນາະ ດຶງດູດຊັບ ດຶງດູດລູກຄ້າດີໆທີ່ຈະເຂົ້າມາຫາເຮົາ. ສະນັ້ນເຮົາບໍ່ເຮັດແບບນີ້ເນາະ ກະເປົາຂອງເຮົາມັນນ້ອຍກໍຕາມ ແຕ່ເຮົາຈົ່ງມີກະເປົາອີກໃບໜຶ່ງນ້ອຍໆ ທີ່ຈະເກັບລິບສະຕິກຂອງເຮົາເນາະ ໃຫ້ມັນແບບຢູ່ກັບເຮົາໄປດົນໆ ໃຫ້ມັນແບບ ໃຫ້ມັນງາມຢູ່ຕະຫຼອດເວລານະ. ແມ່ນ ເອື້ອຍລຽນບອກວ່າ ເອື້ອຍລຽນນີ້ແຮ່ງມີຄວາມເຊື່ອໃນເລື່ອງຂອງ ເວລາເຂົາເອີ້ນວ່າຄວາມເຊື່ອເນາະ ເຮົາເຊື່ອສິ່ງໃດ ສິ່ງນັ້ນຈະເຂົ້າມາຫາເຮົາເນາະ. ຖ້າເຈົ້າບໍ່ເຊື່ອສິ່ງນັ້ນ ສິ່ງນັ້ນຈະບໍ່ຢູ່ກັບເຈົ້າຢ່າງແນ່ນອນ. ໄກ່ງາມຍ້ອນຂົນ ຄົນງາມຍ້ອນແຕ່ງ ຖ້າແຕ່ງໜ້າແລ້ວເຮົາບໍ່ໃສ່ລິບສະຕິກ ມັນກະບໍ່ງາມ. ດຽວນົກຈະຍົກຕົວຢ່າງໂຕຖັດໄປເນາະ. ເຫັນລິບທີ່ເອື້ອຍນົກທາມັກຫຼາຍ. ດຽວນົກທາສີນີ້ເປັນເບີ 1 ເນາະ ນົກທາເບີ 1 ກັບເບີ 2. ທາເບີ 1 ເຂົ້າໄປແລ້ວ ເຮົາທາເບີ 1 ນີ້ນະ ອັນນີ້ເບີ 1 ເນາະ. ໃຫ້ທຸກຄົນເບິ່ງ ສີຈະເປັນແບບນີ້. ນີ້ ເຫັນບໍ່? ແຄບຄ່ະ ໃຜຢາກໄດ້. ທາເບີ 1 ເຂົ້າໄປແລ້ວເນາະ ສີງາມອີ່ຫຼີນ້ອງ ນ້ອງໄວ. ງາມບໍ່ພໍເນາະ ມັນຕິດທົນນານ ທາຕັ້ງແຕ່ເຊົ້າຈຳຄ່ຳ. ແລ້ວໃສ່ເບີ 2 ເຂົ້າໄປເນາະ ເຮົາທາປະສົມກັນຫັ້ນນະ ສີບາງສີເຮົາ ສະນັ້ນເຂົາເຈົ້າຈຶ່ງແບບມີສີມາຫຼາຍໆສີ ເພື່ອໃຫ້ເຮົານະປະສົມປະສານມັນ. ບາງທີເຮົາທາອັນດຽວນະ ມັນອາດຈະຈືດໄປເນາະ ພໍມັນຈືດເຮົາກໍເອົາສີທີ່ມັນເຂັ້ມໆມັນນະ ທາລົງໄປພ້ອມເນາະ. ເທັກນິກຂອງໃຜຂອງມັນ. ນົກຍົກຕົວຢ່າງຕໍ່. ສະບາຍດີທ່ານລອງເນາະ ທ່ານລອງຄົນຫຼໍ່ຂອງເຮົາ ຖ້າເຂົ້າມາແລ້ວ ຖ້າບໍ່ກົດແຊ ຄືຖືວ່າຜິດກະຕິການະເນາະ. ສະນັ້ນເຮົາຢາກໃຫ້ ເຮີ້ຍ ນົກຮູ້ສຶກວ່າແອນົກມັນປິດອັດຕະໂນມັດຈ້ະ ແປັບໜຶ່ງເດີທຸກຄົນ. ແອມັນຕັດອະ. ມັນຕ້ອງໃຊ້ນ້ຳຕາແຄ່ໄໜ. ນົກຈະຍົກຕົວຢ່າງໂຕທີສອງເຂົ້າມາເນາະ. ສະບາຍດີຄົນງາມ ສະບາຍດີຄົນຫຼໍ່ຈ້າເນາະ. ຖ້າມີຄົນຍ້ອງນີ້ນົກມັກຫຼາຍ. ສະນັ້ນສິ່ງທີ່ເຮົາຮັກນີ້ນະ ຢາກໃຫ້ທຸກຄົນເນາະ ເກັບຮັກສາດີໆ ມີກະເປົາໃຫ້ມັນເນາະ ມີກະເປົາໃຫ້ສິ່ງຂອງຂອງເຮົາ. ຊື້ກະເປົາທີ່ຖືກມາກໍໄດ້ ທີ່ມັນເປັນແບບກະເປົານ້ອຍໆ ທີ່ເຮົາແບບສາມາດຮັກສາລິບສະຕິກຂອງເຮົາໃຫ້ມັນຢູ່ແບບງາມເນາະ ແບບນີ້ ບໍ່ໃຫ້ມັນແບບໄປປົນກັບຢ່າງອື່ນເນາະ. ອາຈານນົກເປັນຕົວແທນຂອງຜູ້ນຳລຸ້ນໃໝ່ຄັບ. ໃຊ່ແລ້ວ ດຽວເຮົາຈະເອົາແບບລຸ້ນໃໝ່ ດຽວຈັກໜ່ອຍນົກຈະໄປບຸກຫຼາຍໆບ່ອນແລ້ວໃນຕອນນີ້ເນາະ ທີ່ລົມໄວ້. ດຽວຈະມີອັນໃດດີໆ ສິ່ງດີໆມາເຊີໄພຣສ໌ນະຈ໊ະເນາະ ເດືອນນີ້ ສະເພາະເດືອນນີ້ເລີຍ ເປັນສິ່ງທີ່ແບບ ຄືນົກລວບລວມ ແລ້ວກະຕື່ນເຕັ້ນ ແລ້ວກະເກັບໄວ້ຄົນດຽວ. ດຽວຈະເຊີໄພຣສ໌ໃຫ້ເບິ່ງວ່າເຮົາຈະເອົາອີ່ຫຍັງມາໃຫ້ເນາະ. ສຳລັບນົກ ນົກກະຈະເກັບໄວ້ດີໆແບບນີ້ ແລ້ວກະໃສ່ໃນກະເປົາແບບນີ້ນະຈ໊ະ. ໂອເຄ. ແລ້ວສິ່ງທີ່ນົກຈະຍົກຕົວຢ່າງຕໍ່ໄປນີ້ນັ້ນກໍຄື ເຈົ້າເຄີຍສັງເກດບໍ່ ເວລາທີ່ເຮົາແບບໜ້າສົດຫັ້ນນະ ໜ້າສົດ ໜ້າແບບບໍ່ທາອີ່ຫຍັງເລີຍ ແລ້ວເຮົາແຕ່ງໂຕກະງາມຢູ່ເນາະ ແຕ່ເຮົາໜ້າສົດວ່າຊີ້ຊະ ເຮົາຄິ້ວກະບໍ່ແຕ້ມ ລິບສະຕິກກະບໍ່ທາ ໜ້າກະແຫ້ງໆ ປາກກະກຳໆ ເຈົ້າລອງໄປຫ້າງແມ ຫຼືໄປຕະຫຼາດກໍຕາມ ເຊື່ອບໍ່ວ່າຄົນເຮົາມັນມີຄວາມເຊື່ອອັນນີ້ອີ່ຫຼີເນາະ ໃນການບໍລິການນັ້ນຈະແຕກຕ່າງກັນ 50 ເປີເຊັນເລີຍ. ເຄີຍເປັນບໍ່? ເຄີຍເຈີກັບຕົວເອງບໍ່? ເຊື່ອບໍ່ວ່າ ສົມມຸດເຈົ້າແບບ ເຈົ້າບໍ່ໄດ້ງາມແບບບໍ່ໄດ້ເພີເຟັກດອກ ແຕ່ຢ່າງໜ້ອຍນະ ເຮົາກໍຕ້ອງທາລິບສະຕິກມັນລົງໄປໃນປາກກໍໄດ້ເນາະ ກ່ອນທີ່ເຮົາຈະອອກບ້ານວ່າຊີ້ຊະ ຫຼືໃນສະຖານທີ່ນັ້ນຫັ້ນນະ ທີ່ເຮົາຈະໄປນະ ເຮົາກໍແບບເບິ່ງໜ້ອຍໜຶ່ງເນາະວ່າ ສົມມຸດເຈົ້າໄປຫ້າງຈັ່ງຊີ້ນີ້ ຂາຍດີແທ້ ແມ່ນ ຂາຍດີອີ່ຫຼີເນາະ. ມື້ນີ້ນົກກະສົ່ງໄປທາງຕົວແທນຫຼວງພະບາງເນາະ ຫຼາຍຊຸດເຕີບເນາະ ຫຼາຍຊຸດເຕີບ ແລ້ວກະມີອໍເດີຢູ່ຝັ່ງໄທນຳ ແລ້ວກະມີອໍເດີຢູ່ທາງວັງວຽງເນາະ. ແອ ມັນເປັນອະໄລເຫລອ? ຊ່ວງນີ້ຍອດໂອເຄ ເລີ່ມຕົ້ນເດືອນໄດ້ດີເນາະ. ດຽວມື້ອື່ນຈະລົງຄະແນນລົງໄປ. ແລ້ວນົກຈະເລົ່າວ່າ ສົມມຸດເຈົ້າໜ້າຈືດເນາະ ໜ້າຈືດ ລອງໄປຊື້ເຄື່ອງເບິ່ງແມ ເຊື່ອບໍ່ວ່າແມ່ຄ້ານະ ມັນຈະບໍລິການເຮົາແບບ ມັນເຮັດໜ້າແບບ ຄືແບບເຊິດໆໃສ່ເຮົານະ ເຄີຍເປັນບໍ່? ເຄີຍເຈີຕະຫຼອດເລີຍ ແມ່ນບໍ່ນ້ອງໄວ້? ນົກເຄີຍມີປະສົບການເລື່ອງນີ້. ເຊື່ອບໍ່ວ່າອີກ ຂະໜາດນົກຈະຍົກເລື່ອງງ່າຍໆເລີຍ ນົກໄປເຮັດເລັບວ່າຊີ້ຊະເນາະ ຢ່າງເຊັ່ນນົກຈະເຮັດເລັບປະມານ 2 ອາທິດ ກັບໄປຮ້ານເສີມສວຍເທື່ອໜຶ່ງຈັ່ງຊີ້ນະ. ເຊື່ອບໍ່ວ່ານົກໄປເຮັດເລັບເນາະ ມື້ນັ້ນນົກໜ້າສົດໄປ ມັນບໍ່ເວົ້ານຳເຮົາເດ້. ນົກຈະເອົາສີ ໜູເອົາສີອະໄລຄະ? ເຮົາເລືອກສີປຶບ ທາສີອະໄລຄະ? ທາສີເຈວ. ແບບມັນຖາມແຄ່ນັ້ນນະ ສາມຄຳອະ ທາສີເຈວໃຊ່ໄໝ? ເອົາສີອະໄລຄະ? ໃຫ້ເຮົາເລືອກສີເທົ່ານັ້ນແຫຼະ. ຖາມເຮົາສອງຄຳ ແລ້ວກໍບໍ່ໄດ້ຖາມຕໍ່ ແລ້ວມັນກໍເຮັດໜ້າທີ່ຂອງມັນໄປເນາະ. ມື້ນັ້ນນົກໜ້າສົດໄປ ແລ້ວອີກມື້ໜຶ່ງ ເຊື່ອບໍ່ ອາທິດທີ່ແລ້ວນົກຫາກໍໄປເຮັດເນາະ ນົກວ່າຈະເອົາເລື່ອງນີ້ມາເລົ່າຫຼາຍມື້ລະ ມາປຽບທຽບໃຫ້ກັບຜູ້ຍິງເຮົາຟັງ. ມື້ນີ້ນົກເລີຍໃສ່ຫົວຂໍ້ແບບວ່າ ໄກ່ງາມຍ້ອນຄົນເນາະ ຄົນງາມຍ້ອນຫຍັງ? ຢາກໃຫ້ທຸກຄົນສັງເກດເບິ່ງ ເຊື່ອບໍ່ວ່າອີກມື້ໜຶ່ງນົກແຕ່ງໜ້າແຕ່ງຕາ ແລ້ວກໍໃສ່ເສື້ອຍືດທຳມະດາ ແຕ່ແບບນົກທາລິບສະຕິກ ແລ້ວກໍປັດແກ້ມໜ້ອຍໜຶ່ງ ຂຽນຄິ້ວຈັ່ງຊີ້ນະ. ເຊື່ອບໍ່ວ່າໄປຮອດ ພະນັກງານຍ່າງມາເປີດປະຕູໃຫ້ ສະຫວັດດີຄ່ະລູກຄ້າ ວັນນີ້ທຳອະໄລດີຄະ? ທຳໄມສວຍຂຶ້ນ? ເຮີ້ຍ ຫຼາຍກວ່າສາມຄຳທີ່ແບບເຮົາໄປນັ່ງແລ້ວນະ. ເຊື່ອບໍ່ວ່າມື້ແລກນົກບໍ່ແຕ່ງໜ້າໄປນະ ມັນບໍ່ເອົານ້ຳມາໃຫ້ກູກິນຊ້ຳ. ມື້ທີສອງແຕ່ງໜ້າແຕ່ງຕາໄປ ໃສ່ເຄື່ອງດູດີໜ້ອຍໜຶ່ງ ແຕ່ງໜ້າທາລິບສະຕິກ ເຊື່ອບໍ່ວ່າມື້ນັ້ນ ມັນເອົານ້ຳສົ້ມມາໃຫ້ກິນ ຮ້ານນັ້ນຫັ້ນນະ. ເຮີ້ຍ ການບໍລິການມັນແບ່ງແຍກຫວາ ຫຼືວ່າແນວໃດເນາະ? ເຮົາຢາກໃຫ້ທຸກຄົນລອງປຽບທຽບກັບຕົວເອງເບິ່ງຫັ້ນນະວ່າ ນີ້ແຫຼະ ຖ້າເຮົາງາມຂຶ້ນ ດູດີຂຶ້ນ ດູແລຕົວເອງໃຫ້ມັນດີຂຶ້ນຫັ້ນນະ ເຮົາກໍຈະມີສິ່ງດີໆເຂົ້າມາຫາເຮົາເນາະ ໃນສິ່ງທີ່ເຮົາຄູ່ຄວນ ວ່າຈັ່ງຊີ້ຊະ. ສະບາຍດີ ສະບາຍດີຈ້າ ພິຈິດເຊັນເຕີ ນະຄອນພະນົມຂອງເຮົາເນາະ. ເຫັນພິຈິດອອກມາໄລເຮັດຄລິບສັ້ນເນາະ ທຸກຄົນກຳລັງຕື່ນເຕັ້ນກັນຢູ່ກັບລິບສະຕິກຂອງເຮົາເນາະ ລິບທູມີລະກັນ. ດຽວນົກຈະບອກໂປຣເນາະ ໂປຣຂອງເຮົາ ນ້ອງໄວເອົາໄປເລີຍເນາະ ຫ້າຫຼອດໄປໂລດ 950 ບາດ ນ້ອງໄວເອົາລາຄານີ້ ລາຄາສົ່ງໄປເລີຍເນາະ. ຊື້ຫຼອດດຽວ 250 ບາດເນາະ ຊື້ຫຼອດດຽວ ບໍ່ແມ່ນ ຊື້ຫຼອດດຽວ 250 ບາດເນາະ. ສວຍຈັງ ຂອບຄຸນຈ້າ. ແຕ່ຖ້າເອົາໂປຣນີ້ນະ ນົກໃຫ້ຫ້າແຖມໜຶ່ງ ມັນຕົກຢູ່ຫຼອດ 100 ກວ່າບາດເອງນະ ມັນຈະຄຸ້ມກວ່າ ແລ້ວກໍເອົາໄປວາງຢູ່ຮ້ານນ້ອງໄວເນາະ. ແມ່ນແລ້ວ ເອື້ອຍນົກເວົ້າຖືກໃຈກັບນ້ອງມາຕະຫຼອດ. ແມ່ນບໍ່ນ້ອງໄວ? ອັນນັ້ນຄືແມ່ນຄວາມຈິງແຫຼະ ທຸກຄົນໜ້າຈະເຈີເນາະ ນົກວ່າ. ສະນັ້ນ ເຮົາເພີ່ມ ກໍເອີ້ນວ່າ ເພີ່ມຄວາມງາມໃຫ້ກັບຕົວເອງໄດ້ດ້ວຍໂຕຂອງເຮົາເອງເລີຍເນາະ. ໜຶ່ງ ເລີ່ມຫັນມາດູແລຕົວເອງໄດ້ແລ້ວເນາະ. ບາງຄົນມີລູກມີຜົວກໍປະຕົວເອງເນາະ. ໂອ້ຍ ມີຜົວແລ້ວ ຫົວກະເຊາະກະເຊີງ ບໍ່ດູແລຕົວເອງເນາະ ປ່ອຍໃຫ້ມີກິນໂຕກິນປາກ. ສະນັ້ນແຟນຂອງເຮົາ ສາມີຂອງເຮົາ ເຂົາກໍຈະເລີ່ມໄປເບິ່ງຢ່າງອື່ນລະ. ອັນນີ້ຍົກຕົວຢ່າງງ່າຍໆເລີຍເນາະ. ແລ້ວຖ້າເຮົາເດ ເຂົາເອີ້ນວ່າ ເຊື່ອບໍ່ ມັນມີເລື່ອງຄວາມຮັກກໍເປັນເຊັ່ນດຽວກັນ. ມັນມີຄຳໜຶ່ງທີ່ເວົ້າມາວ່າ ຖ້າເຈົ້າງາມ ເຈົ້າດີພໍເນາະ ເຈົ້າງາມ ເຈົ້າດີພໍ ເຈົ້າດູແລຕົວເອງ ເຈົ້າຮັກຕົວເອງຫຼາຍພໍເນຍເນາະ ຖ້າເຮົາເຫັນຄວາມສຳຄັນຂອງໂຕເຮົາເອງນະ ບໍ່ຕ້ອງໄປໂຫຍຫາຄວາມຮັກຈາກໃສເນາະ ສິ່ງນັ້ນມັນຈະມາຫາເຈົ້າເອງ. ແລ້ວເຈົ້າເອງນະ ຄູ່ຄວນກັບສິ່ງນັ້ນບໍ່ເນາະ? ຖ້າເຮົາຮັກຕົວເອງຫຼາຍພໍເນຍ ນົກເຊື່ອວ່າມັນຈະມີສິ່ງດີໆເຂົ້າມາຫາເຈົ້າຢ່າງແນ່ນອນເນາະ. ມາແຮງມາກ ລິບສະຕິກຂອງເຮົາ ໃຊ່ ໃຜກຳລັງຄ້າຂາຍຢູ່ໃນຕອນນີ້ ສະບາຍດີເບເບ້ເນາະ ເບເບ້ລອງເອົາລິບສະເໜ່ຫາ ລິບດຶງດູດຊັບເນາະ ໄປໃຊ້ເບິ່ງບໍ່? ໄດ້ຍິນເບເບ້ບອກວ່າຢາກຈະຂາຍແມ່ນບໍ່? ດຽວນົກກັບລາວ ນົກທັກຫາລະກັນ. ເຊື່ອບໍ່ວ່າເວລານົກຢູ່ລາວ ນົກທັກຫານະ ເຮົາກໍບໍ່ມີໂອກາດໄດ້ເຈີກັນເນາະ ເນາະ. ສຳລັບລິບສະຕິກທີ່ນົກທາໃນຕອນນີ້ກໍຄືມີໂປຣເນາະ ມື້ນີ້ ໂປຣໃນໄລນີ້ລະກັນເນາະ ຊື້ຫ້າແຖມໜຶ່ງ ເອົາລາຄາສົ່ງໄປເລີຍເນາະ ບໍ່ຕ້ອງເອົາລາຄາປີກ ຈາກລາຄາເນາະ ສີນົກທານີ້ ນົກເລົ່າກ່ອນ ນົກທາເບີ 1 ລະກະເອົາເບີ 2 ເບີ 3 ທາທັບເນາະ ເບີ 1 ກັບເບີ 3 ນີ້ທັບເຂົ້າໄປ ກະໄດ້ສີທີ່ນົກທາຢູ່ໃນຕອນນີ້ນະຈະເນາະ. ໃຜທີ່ສົນໃຈເລື່ອງລິບ ເອົາລິບໄປໃຊ້ ໃຜທີ່ສົນໃຈເລື່ອງຄຣີມເນາະ ຄຣີມເຮົາກະມີໂປຣເຊັ່ນດຽວກັນ ບໍ່ຂາຍລາຄາປີກແລ້ວເນາະ ໃນໄລນີ້ ບໍ່ຂາຍລາຄາປີກແລ້ວ ຈະຂາຍລາຄາສົ່ງໃຫ້ ລາຄາສະມາຊິກໃຫ້ ແລ້ວພ້ອມຖ້າເຈົ້າເປັນຄົນໜຶ່ງທີ່ຢາກມີລາຍໄດ້ເສີມເນາະ. ດຽວນົກຈະຫານໃຫ້ເບິ່ງ 250 ຄູນຫົກ ຈາກລາຄາ 1,500 ບາດເນາະ ລິບສະຕິກນີ້ນະ ຫົກແທ່ງທີ່ເຈົ້າຈະໄດ້ໄປນີ້ນະ ຈາກລາຄາ 1,500 ບາດເນາະ ໃນມື້ນີ້ ໃນໄລນີ້ເອົາໄປເລີຍ 950 ບາດ 950 ເນາະ. ໂອເຄບໍ່? ນົກບໍ່ຂາຍລາຄາປີກແລ້ວ ດຽວຈະຂາຍລາຄາສົ່ງໃຫ້ໃນມື້ນີ້ ໃນຕອນນີ້ເນາະ. ສະບາຍດີອາຈານນົກຄົນງາມ ບໍ່ເຫັນດົນເຕີບແມ່ນບໍ່ ມິນ ມິນາວັນ? ໂອ້ ບໍ່ເຫັນດົນເຕີບ ບໍ່ໄດ້ຕິດຕາມເພຈນົກຕິບໍ່ເນາະ? ກົດຕິດຕາມເພຈນົກໃຫ້ແດ່ຈ້າ ມືດຽວເນາະ ໄປກົດຕິ່ງ. ຜົມໃຊ້ເບີ 01 ໄອ້ຍະ ເຫັນບໍ່? ຂະໜາດຜູ້ຊາຍເຂົາຍັງທາລິບສະຕິກແລ້ວ ເຈົ້າເດເປັນຜູ້ຍິງເນາະ. ເຊື່ອບໍ່ວ່າລິບທູມີນະ ທຽບເທົ່າເຄົາເຕີແບຣນເນາະ. ນົກເຄີຍໃຊ້ແບຣນມາຫຼາຍແບຣນແລ້ວ ລິບສະຕິກ ເຊື່ອບໍ່ວ່າຈະເປັນຂອງ ມັນກະດີແຫຼະເນາະ ແຕ່ວ່າອັນນີ້ນີ້ນະ ເຮົາໃຫ້ແບບທຸກຄົນນະລົດຕົ້ນທຶນເນາະ ທີ່ເຮົາຈະເອົາເງິນແບບສີ່ຫ້າພັນນັ້ນນະ ໄປຊື້ລິບສະຕິກຫ້າສີທີ່ເຮົາຕ້ອງການເນາະ ດີກວ່າໃນມື້ນີ້ພຽງແຄ່ 950 ບາດ. ນົກໃຫ້ລາຄາສົ່ງໃຫ້ພ້ອມ ໄດ້ຫົກແທ່ງໄປເລີຍ ເບີ 1 ຮອດເບີ 6 ໄປເລີຍເນາະ. ເນື້ອແມັດເນາະ ເນື້ອງາມ ຢ່າງເຊັ່ນທີ່ນົກທາ ກິ່ນກໍບໍ່ຕິດຈອກອີກເນາະ. ເລີດ ບອກໄດ້ເລີຍຄຳດຽວ. ແລ້ວອັນມື້ກີ້ນ້ອງໄວ ນ້ອງໄວຄົນງາມ ມື້ກີ້ໂປຣລິບສະຕິກເນາະ ຈາກລາຄາ 1,500 ບໍ່ຂາຍແລ້ວ ຈະຂາຍ 950 ບາດພໍເນາະ. ແລ້ວກໍແປ້ງຄຸຊຊັນຂອງເຮົາເນາະ ນົກຈະຄູນໃຫ້ເບິ່ງລະກັນ ຈາກລາຄາ 650 ຄູນຫົກ ສຳລັບແປ້ງນີ້ນະ ໃຜຟັງໄລນີ້ຖືວ່າເປັນໂຊກ ຫຼືເປັນໂອກາດຂອງເຈົ້າເນາະ. ຈາກລາຄາ 4,140 ບາດເນາະ ຈາກລາຄາ 4,140 ບາດ ມື້ນີ້ເອົາໄປເລີຍຫົກກະປຸກ 2,750 ບາດເນາະ 2,750 ບາດ ຟັງບໍ່ຜິດ ພ້ອມໄດ້ເປັນຕົວແທນນຳເນາະ ພ້ອມໄດ້ເປັນຕົວແທນນຳ ໄດ້ສ່ວນລົດໄປອີກ ໄດ້ສ່ວນລົດໄປອີກເນາະ ຄຸ້ມເກີນລາຄາແນ່ນອນ. ຄຣີມຫ້ອຍໄໝພ້ອມເນາະ ໃຜທີ່ແບບມີໝູ່ ຢາກແບບ ເຮົາບໍ່ມີເງິນຫຼາຍ ໄປເອີ້ນໝູ່ມາ ແລ້ວກະລວມກັນເນາະ. ສຳລັບແປ້ງເນື້ອດີ ທາຢູ່ທາທົນເນາະ ແຮ່ງທາດົນສ່ຳໃດແຮ່ງງາມສ່ຳນັ້ນ ຕິດທົນນານເນາະ. ຢ່າງເຊັ່ນນົກແຕ່ງໜ້າຕັ້ງແຕ່ເຊົ້າຈຳຄ່ຳ ມາຮອດບ້ານນົກກະເຕີມລິບສະຕິກເຂົ້າໄປເນາະ ແລ້ວກະປັດແກ້ມເຂົ້າໄປ ກະໄດ້ໜ້ານີ້ມາແລ້ວເນາະ. ຮູ້ສຶກວ່າໜ້າດຽວນີ້ມັນດີຂຶ້ນຫຼາຍເນາະ ດີຂຶ້ນຫຼາຍ. ຖ້າໃຜທີ່ບໍ່ໄດ້ເປັນຝ້າ ບໍ່ໄດ້ເປັນກະ ບໍ່ໄດ້ເປັນສິວ ກະແຮ່ງດີ ຈະໄດ້ບໍ່ຕ້ອງເສຍເວລາໄປປົວມັນເນາະ. ບຳລຸງເຂົ້າໄປ ເຕີມອີກແຮ່ງດີ. ແລ້ວກະໂປຣຄຣີມຫ້ອຍໄໝເນາະ ຄຣີມຫ້ອຍໄໝຂອງເຮົາ ຟັງແຕ່ຊື່ທຸກຄົນເນາະ ຄຣີມຫ້ອຍໄໝ ຟັງດີໆຈ້າ ດຽວນົກຈະອະທິບາຍສັບພະຄຸນໃຫ້ຟັງ. ຄຣີມຫ້ອຍໄໝມັນດີແນວໃດ? ໜຶ່ງ ໃຜທີ່ໜ້າບໍ່ເຕັງບໍ່ຕຶງເນາະ ໜ້າແຫ້ງຈັ່ງຊີ້ນະ ຖ້າເຮົາບໍ່ບຳລຸງເນາະ ຮາກຕົ້ນຂອງມັນນີ້ນະ ມັນກະເຮັດໜ້າຂອງເຮົາ ເຈົ້າຊິໄປຊື້ຄຣີມແພງສ່ຳໃດ ເຈົ້າຊິໄປປັດແກ້ມ ສີປັດແກ້ມຂອງເຈົ້າດີສ່ຳໃດ ແປ້ງຂອງເຈົ້າດີສ່ຳໃດ ແຕ່ຖ້າແບບພື້ນໜ້າຂອງເຮົານະເນາະ ເນື້ອໜ້າຂອງເຮົາ ພື້ນໜ້າຂອງເຮົາ ຮາກຖານຕົ້ນຖານຂອງມັນນະ ມັນບໍ່ເຕັງຕຶງ ມັນບໍ່ມີນ້ຳເນາະ ມັນແຫ້ງ ເຈົ້າຊິໃຊ້ຄຣີມຮອງພື້ນດີສ່ຳໃດກໍຕາມ ມັນກະບໍ່ຢູ່ເນາະ ມັນກະບໍ່ຢູ່. ຜູ້ຍິງຂອງເຮົາຮູ້ດີ ນົກເອງກະຮູ້ດີ ລອງເຄື່ອງສຳອາງມາຫຼາຍເນາະ ແບຣນໃດກະເຄີຍໃຊ້ມາແລ້ວຫຼາຍ. ເຊື່ອບໍ່ວ່າຊື້ຄຣີມລາຄາ 3000 5000 8000 ຊຸດໜຶ່ງ 8000 ມາໃຊ້ ໜ້າກະພັງເນາະ. ສະຫວັດດີຈ້າ ມີຄົນຢາກຮູ້ຈັກອີກ. ກົດນິຍາດາແມ່ນບໍ່? ກົດຖືກໃຈເພຈນົກລະກັນເນາະ ຖ້າຢາກຮູ້ຈັກ. ເຊື່ອບໍ່ວ່າຊ່ວງນີ້ມີ ເອີຍ ບໍ່ຢາກເວົ້າ ມີຄົນຢາກໄດ້ໄປເຮັດແບຣນນຳເຂົາເຈົ້າຫັ້ນນະ ຫຼາຍຄົນ. ນົກບອກວ່າ ໂນຈ້າ ຂອງฉัນນະ ມັນກໍດີຢູ່ແລ້ວເນາະ ຂອງฉัນມັນກໍດີຢູ່ແລ້ວ. ໄປ ເອົາໂປຣລິບສະຕິກໄປຈ້າສາວໆ. ມີຄົນຕອບກັນເຂົ້າມາຫຼາຍເຕີບວ່າ ສະບາຍດີຄັບ ສະຫວັດດີຄັບ ພີ່ພົນສຸດຫຼໍ່ຂອງເຮົາເນາະ ສຸດຫຼໍ່ປະຈຳທາງເໜືອຂອງເຮົາ. ມື້ນີ້ເຫັນພີ່ພົນອອກມາໄລ ດຽວມື້ອື່ນຊິຖ້າຕິດຕາມນຳເນາະ. ມື້ນີ້ໄລໄປເທື່ອໜຶ່ງແມ່ນບໍ່? ເປັນຄັ້ງແລກຫວາພໍ່ພົນ? ພີ່ພົນໄລຄັ້ງແລກ ຫຼືເຄີຍໄລແລ້ວອະ? ໄລສວນມັງກອນ ຕື່ນເຊົ້າໆ ຕອນ 6 ໂມງ 7 ໂມງອະເນາະ ອາກາດຄືຊິດີນະ ແລ້ວກໍໄລຕອນທີ່ແບບໝອກມັນຕົກຫັ້ນນະ ໂອ້ໂຫຍເນາະ. ພໍ່ພົນຈ໋າ ຮັບອໍເດີສົ່ງໄໝຈ໋າ? ຢາກກິນມັງກອນເນາະ ດຽວຈະອໍເດີໄປ. ເຫັນມື້ນີ້ແບບເປັນສີແບບ ໂອ້ໂຫ ແດງເອີເຮີນະເນາະ ແລ້ວກໍປອດສານພິດອີກ ສິ່ງທີ່ດີທີ່ນົກຢາກເນາະ ແລ້ວກໍຫວານອີກແມ່ນບໍ່? ແລ້ວກໍຢາກກິນໝາກສີດາທາງເໜືອ ເຂົາເຈົ້າວ່າມັນແຊບເນາະ. ສຳລັບລິບ ໃຜທີ່ຄ້າຂາຍຢູ່ໃນຕອນນີ້ເນາະ ຫຼືພົບເຈີລູກຄ້າ ໂອ້ລົມໃນເລື່ອງວຽກເລື່ອງງານ ເສີມບາລະມີ ເສີມສະເໜ່ເນາະ ເສີມ ເຂົາເອີ້ນວ່າຫຍັງວະ ເສີມຄວາມແບບເຊື່ອໝັ້ນໃນຕົວເອງຫັ້ນນະ ຄວາມໝັ້ນໃຈໃນຕົວເອງໄດ້ດ້ວຍລິບທູມີນະຈ໋າ ສາວໆ ຝາກໄວ້ລະກັນເນາະ. ແລ້ວກະແປ້ງຂອງເຮົາກະມີໂປຣ ນົກຈະແຖມໃຫ້ເນາະ. ໃຜທີ່ສົນໃຈເປັນຕົວແທນຈຳໜ່າຍຊີ້ນະ ບໍ່ຢາກລົງທຶນຫຼາຍ ແຕ່ຢາກຂາຍເຄື່ອງເນາະ ກະສາມາດອິນບັອກມາທາງເພຈນົກມາໄດ້ ໃຫ້ໄປເລີຍເນາະ ໃນລາຄາ 2750 ບາດເນາະ. ເອົາໄປເລີຍຫົກກະປຸກ ບໍ່ວ່າຈະເປັນຄຣີມ ແລ້ວກະບໍ່ວ່າຈະເປັນແປ້ງເນາະ. ປົກກະຕິຈະບໍ່ເວົ້າລາຄາສົ່ງໃຫ້ຟັງເດ້ເນາະ ແຕ່ອັນນີ້ເປັນໂປຣສະເພາະເດືອນນີ້ເທົ່ານັ້ນເນາະ ສະເພາະເດືອນນີ້ເທົ່ານັ້ນ ໝົດແລ້ວໝົດເລີຍ. ໂອເຄ ຖ້າຢາກໄດ້ກະໄປຕັດສິນໃຈເບິ່ງເນາະ ໄປຕັດສິນໃຈເບິ່ງ ຖ້າຍັງບໍ່ຊື້ໃນຕອນນີ້ ສິ້ນເດືອນຈຶ່ງຊື້ ຫຼືຈະຊື້ໃນຕອນນີ້ເລີຍກໍໄດ້ເຊັ່ນດຽວກັນເນາະ. ໂອເຄ ສຳລັບມື້ນີ້ ນົກກໍຕ້ອງຂອບໃຈທຸກຄົນທີ່ຕິດຕາມໄລເນາະ. ຝາກຕິດຕາມເພຈນົກໄວ້ລະກັນ ດຽວນົກຈະອອກມາແບ່ງປັນເຄັດລັບດີໆ ເລື່ອງລາວດີໆ ກ່ຽວກັບຜູ້ຍິງ ຜູ້ຍິງຂອງເຮົາເນາະ. ມື້ນີ້ນົກມາແບ່ງປັນວ່າ ຜູ້ຍິງຂອງເຮົານະ ໄກ່ງາມຍ້ອນຂົນແມ່ນບໍ່? ຄົນງາມຍ້ອນແຕ່ງ. ແຕ່ຖ້າເຮົານະ ເຂົາເອີ້ນວ່າຄົນເຮົາຈະງາມໄດ້ ມັນມີອົງປະກອບໃນຫຼາຍໆຢ່າງເນາະ. ໜຶ່ງ ງາມໄດ້ ໜຶ່ງ ວ່າ ຖ້າເຈົ້າເປັນຜູ້ຍິງທີ່ງາມຢູ່ແລ້ວ ແຕ່ເຈົ້າແບບປາກເວົ້າແບບໂວຍວາຍໂວກວາກເນາະ ມັນກະເຮັດໃຫ້ບຸກຄະລິກຂອງເຮົາບໍ່ງາມ ຫຼືຄົນກະຕັດສິນເຮົາໃນຕອນນັ້ນວ່າ ເອີ ເຮົາເປັນຜູ້ຍິງທີ່ແຮງ ເຮົາເປັນຜູ້ຍິງທີ່ເວົ້າບໍ່ມ່ວນເນາະ. ໜຶ່ງ ຄົນເຮົາຈະງາມໄດ້ກະຕ້ອງເວົ້າສຸພາບ ແມ່ນບໍ່ທຸກຄົນ? ເວົ້າຈາແບບຫວານ ບໍ່ເອີ ບໍ່ເອີ ບໍ່ກູ ບໍ່ມຶງ. ສອງ ເຮົາຈະງາມໄດ້ ເຮົາກໍຕ້ອງດູແລຕົວເອງເນາະ ຜິວພັນ. ຖ້າເຮົາບໍ່ຂາວ ຢ່າງເຊັ່ນ ນົກບໍ່ໄດ້ແມ່ນຄົນຂາວເນາະ ນົກເປັນຄົນຜິວສອງສີ ເຮົາກໍຕ້ອງດູແລໃຫ້ຜິວຂອງເຮົາເນາະ ມັນສະອາດສະອ້າງ ສອງ ຢ່າປ່ອຍໃຫ້ໜ້າຂອງເຮົານັ້ນມີສິວເນາະ. ຜູ້ຍິງຂອງເຮົາສຳຄັນເລີຍ ຖ້າໜ້າມີສິວນີ້ ໂອ້ໂຫ ເບິດຄວາມໝັ້ນໃຈເລີຍ ແມ່ນບໍ່ທຸກຄົນ? ຖ້າເຮົາບໍ່ຢາກໃຫ້ໜ້າເຮົາມີສິວ ເຮົາກໍຕ້ອງດູແລຜິວໜ້າຂອງເຮົາເນາະ. ໜຶ່ງ ບໍ່ປ່ອຍໃຫ້ໜ້າຂອງເຮົາມີສິວ, ສອງ ບໍ່ຕ້ອງປ່ອຍໃຫ້ໜ້າຕົວເອງແບບເປັນຄົງເປັນຄາບ ເຂົາເອີ້ນວ່າເນາະ, ຕ້ອງດູແລຜິວໜ້າຂອງເຮົາດີໆ. ເຮົາມີຄົບໃຫ້ກັບເຈົ້າ, ລອງມາສຶກສາເບິ່ງເນາະ. ເຮົາມີທັງຄຣີມ, ມີທັງສະບູເນາະ, ມີທັງແປ້ງ, ມີທັງລິບສະຕິກທີ່ຈະໄປຊ່ວຍເນາະ ໃຫ້ເຈົ້ານະມີຄວາມໝັ້ນໃຈຫຼາຍຂຶ້ນ, ງາມຂຶ້ນ. ອາຫານເພື່ອສຸຂະພາບ ບໍ່ວ່າຈະເປັນຟານາເຊຍຈັ່ງຊີ້ ດູແລພາຍໃນຂອງເຮົາເນາະ ໃຫ້ພາຍໃນຂອງເຮົາມັນດີ. ພໍພາຍໃນຂອງເຮົາມັນດີແລ້ວນະທຸກຄົນ, ໃບໜ້າຂອງເຮົາມັນກໍອອກມາແບບສົດຊື່ນສົດໃສເນາະ ຮ່າເລີງ. ມາໃໝ່ ຕອບລູກຄ້າຢູ່ ງານ ເອີຍ ເຈົ້າແມ່ຂາຍດີຂອງເຮົານີ້. ດຽວມື້ອື່ນນົກຈະເລີ່ມຍິງເພຈເນາະ ສຳລັບເດືອນນີ້ ກຽມຕອບລູກຄ້າລະກັນນະຈ໊ະ. ພີ່ບົນໄລຟ໌ສົດວັນນີ້ສຸດຍອດມາກຄ່ະ. ໂອເຄ ງາມຕັ້ງແຕ່ພາຍໃນເຖິງພາຍນອກ ແມ່ນແລ້ວເນາະ. ໜ້າງາມແລ້ວ ຄຳເວົ້າຂອງເຮົາເນາະ ຫຼືບຸກຄະລິກຂອງເຮົາ ເຕີມແຕ່ງເສີມເຂົ້າໄປ ທຸກຄົນສາມາດເສີມໄດ້ເນາະ ບໍ່ຍາກ. ສະບາຍດີ ແຈນທອນ ພົມມະວົງສາ. ໂອເຄ ນົກມາມື້ນີ້ ນົກກໍມາໃນຮູບແບບແບບລຽບຮ້ອຍໜ້ອຍໜຶ່ງ ເພາະວ່າເຮົາເວົ້າໃນເລື່ອງຂອງຄວາມສວຍຄວາມງາມເນາະ. ດຽວມື້ໜ້ານົກຈະມາໃນແບບອອກມາແລ້ວເຕັ້ນໃຫ້ເບິ່ງເນາະ ຈະມີຫຼາຍໆຮູບແບບນະຄະ. ນະຈ໊ະ ນະຈ໊ະທຸກຄົນ. ສຳລັບມື້ນີ້ກໍຂໍໃຫ້ທຸກຄົນນອນຫຼັບຝັນດີແລ້ວກັນເນາະ. ມື້ອື່ນນອນຕື່ນມາເຈີອໍເດີແບບ ລັວໆກັນເລີຍລະກັນເນາະ. ໂອເຄ ສຳລັບມື້ນີ້ຂອບໃຈຫຼາຍໆ. ດຽວກ່ອນຈະໄປຈະເປີດເພງນີ້ໃຫ້ຟັງກ່ອນ. ດຽວມື້ໜ້າຊິອອກມາຮ້ອງເພງກ່ອນ. ຕັ້ງແຕ່ເປັນສາວຜູ້ບ່າວກໍພໍມາຫຼາຍ ຕັ້ງແຕ່ມາພໍ້ອ້າຍແລ້ວເປັນຈັ່ງໃດຄົງ ມັນເຕັ້ນຕຶກໆ ລົມຫາຍໃຈບໍ່ຄົງທີ່ ບໍ່ແມ່ນໃຈນ້ອງນີ້ມັນຫຼົງມັກອ້າຍແລ້ວບໍ່ ເອີຍ ໃຈມັນຫຼົງມັກອ້າຍແລ້ວບໍ່. ພໍ່ພົນຮ້ອງເພງເກັ່ງມາກເລີຍໃຊ່ໄໝ? ອ່ະ ສຳລັບມື້ນີ້ກໍບາຍບາຍຈ້າທຸກຄົນ. ພໍ່ພົນ ສະຫວັດດີຄ່ະ.